ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ແລະ ຜູ້ຮັບສະໝັກເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງ ສືບຕໍ່ລົງຫາສຽງພົບປະຜູ້ມີສິດເລືອກຕັ້ງຢູ່ບ້ານດົງຍາງ ເມືອງໂພນທອງ. ຕອນເຊົ້າວັນທີ 11 ກຸມພາ 2026 ຄະນະຜູ້ຮັບສະໝັກເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ຄະນະທີ 2 ນຳໂດຍທ່ານປະລິນຍາເອກ ອາລຸນໄຊ ສູນນະລາດ ກຳມະການສູນກາງພັກ ເລຂາພັກແຂວງຈຳປາສັກ ພ້ອມຄະນະສືບຕໍ່ເຄື່ອນໄຫວໂຄສະນາຫາສຽງພົບປະຜູ້ມີສິດເລືອກຕັ້ງຢູ່ບ້ານດົງຍາງ ເມືອງໂພນທອງ ໂດຍມີຄະນະພັກອົງການປົກຄອງເມືອງ, ຄະນະພັກອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນຈາກເກົ້າບ້ານພາຍໃນກຸ່ມເຂົ້າຮ່ວມຮັບຟັງ. ການພົບປະຜູ້ມີສິດເລືອກຕັ້ງຄັ້ງນີ້ ໄດ້ມີການຜ່ານປະຫວັດຫຍໍ້ຂອງຜູ້ສະໝັກແຕ່ລະທ່ານ. ຈາກນັ້ນຄະນະຜູ້ສະໝັກກໍໄດ້ສະເໜີຕົວຕໍ່ຜູ້ມີສິດປ່ອນບັດເລືອກຕັ້ງ ພ້ອມທັງສະແດງວິໄສທັດຂອງຕົນໃນການຮັບໃຊ້ປະຊາຊົນ. ພ້ອມນີ້ກໍໄດ້ຮັບຟັງຄຳເຫັນ ແລະ ບາງຄຳສະເໜີຂອງຜູ້ມີສິດເລືອກຕັ້ງຕື່ມອີກ. ໂອກາດນີ້ ທ່ານປະລິນຍາເອກ ອາລຸນໄຊ ສູນນະລາດ ກຳມະການສູນກາງພັກ ເລຂາຄະນະບໍລິຫານງານພັກແຂວງຈຳປາສັກ ປະທານຄະນະກຳມະການເລືອກຕັ້ງຂັ້ນແຂວງ ກໍໄດ້ມີຄຳເຫັນ, ເຊິ່ງທ່ານໄດ້ຍົກໃຫ້ເຫັນພາລະບົດບາດ, ສິດໜ້າທີ່ ແລະ ຄວາມໝາຍຄວາມສຳຄັນຂອງສະພາແຫ່ງຊາດ, ການເລືອກຕັ້ງສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ກໍເພື່ອປັບປຸງກົນໄກການບໍລິຫານລັດໃຫ້ກາຍເປັນອຳນາດຂອງປະຊາຊົນ ໂດຍປະຊາຊົນ ແລະ ເພື່ອຜົນປະໂຫຍດສູງສຸດຂອງປະຊາຊົນຢ່າງແທ້ຈິງ, ເຮັດໃຫ້ພໍ່ແມ່ປະຊາຊົນຮັບຮູ້ເຂົ້າໃຈ ແລະ ກຳແໜ້ນຢ່າງເລິກເຊິ່ງ ແລະ ພ້ອມກັນປະຕິບັດສິດພັນທະ ແລະ ໄປໃຊ້ສິດເລືອກຕັ້ງໃນວັນທີ 22 ກຸມພາ 2026 ໃຫ້ຄົບຖ້ວນ ແລະ ຮັບປະກັນຜົນສຳເລັດໃຫ້ໄດ້ຕາມຄາດໝາຍ 400 ສ່ວນຮ້ອຍ. ຈາກນັ້ນ, ບັນດາຜູ້ສະໝັກທັງ 10 ທ່ານ ໄດ້ຂຶ້ນສະເໜີຕົວ ແລະ ປະຫວັດຫຍໍ້, ວິໄສທັດຕໍ່ຜູ້ມີສິດເລືອກຕັ້ງໃນການຮັບໃຊ້ພໍ່ແມ່ປະຊາຊົນ, ເປັນຕົ້ນແມ່ນການປະຕິບັດສິດໜ້າທີ່ຂອງສະມາຊິກສະພາຕາມລະບຽບກົດໝາຍກຳນົດໄວ້, ລົງຕິດແທດກັບທ້ອງຖິ່ນຮາກຖານ ເພື່ອນຳເອົາຄຳສະເໜີ, ຄວາມມຸ່ງມາດປາດຖະໜາຂອງພໍ່ແມ່ປະຊາຊົນເຂົ້າສູ່ສະພາ ເພື່ອຄົ້ນຄວ້າພິຈາລະນາແກ້ໄຂໃນຕໍ່ໜ້າ. ກຸ່ມ 4 ດົງຍາງ ມີເກົ້າບ້ານຄື ບ້ານດົງຍາງ, ອຸສຸ, ໜອງດົງ, ດອນຈິກ, ໜອງສາລາ, ລາດວາລີ, ແກ້ງກາງ, ດອນໂຈດ ແລະ ບ້ານວັງເຕົ່າ ມີ 2,079 ຄອບຄົວ, ມີ 2,018 ຫຼັງຄາເຮືອນ, ມີພົນລະເມືອງທັງໝົດ 12,826 ຄົນ, ຍິງ 5,820 ຄົນ. ໃນນັ້ນ ຜູ້ມີສິດປ່ອນບັດເລືອກຕັ້ງ 5,048 ຄົນ, ຍິງ 2,644 ຄົນ. ສຳລັບຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດ ເຂດເລືອກຕັ້ງທີ 15 ແຂວງຈຳປາສັກ ມີທັງໝົດ 20 ທ່ານ, ໃນນັ້ນເລືອກເອົາ 15 ທ່ານ, ຂີດອອກຫ້າທ່ານ ແລະ ຜູ້ສະໝັກຮັບເລືອກຕັ້ງສະມາຊິກສະພາປະຊາຊົນຂັ້ນແຂວງມີເຈັດທ່ານ, ຍິງສອງທ່ານ, ໃນນັ້ນເລືອກເອົາຫ້າທ່ານ, ຂີດອອກສອງທ່ານ.